ດຽວໄປທາງໃດເນາະ ກໍບໍ່ມີບ່ອນເພິ່ງບ່ອນອີງແລ້ວນະ. ຄືຫຼັກໆນີ້ແມ່ນເຈົ້າເດ້ນີ້ເນາະ ເປັນຜູ້ ເຕັ້ນແລ່ນ ເຕັ້ນແລ່ນເນາະ. ແມ່ນ. ຢູ່ບໍ່ໄດ້ເນາະ ແມ່ນບໍ່? ຢູ່ບໍ່ໄດ້ ຄັນວ່າບໍ່ໄດ້ໄປຫາມື້ໜຶ່ງ ເຮົາກໍບໍ່ໄດ້ກິນ ເຮົາກໍຂາດ. ແມ່ນບໍ່? ໂດຍ ເຮົາຕ້ອງໄປຫາ. ລູກກໍຄືເຫັນຊີ້ແຫຼະເນາະ. ແມ່ນ ລູກກໍຄືແບບນີ້ແຫຼະ. ບາງເທື່ອແມ່ໄປຄ່ຳມາມືດ ບາງເທື່ອກໍມາຊ່ຳນີ້ ບາງເທື່ອກໍມາຄ່ຳກວ່ານີ້. ບາງເທື່ອກໍມາມືດ. ວານຕອນແລງຫັ້ນ. ຂາດມື້ວານນີ້. ໂດຍ. ແລ້ວມື້ນີ້ກໍຕ້ອງພາກັນຢູ່ມືດນັ້ນ ນີ້ແຫຼະ ມືດແລ້ວມື້ນີ້ເນາະ. ອີຫຼ້າເດ້ ເພິ່ນພຸ້ນນະ ນ້ອງຫຍັງເກາະ? ນ້ອງໂພດ. ຮະ? ໂພດ. ນ້ອງໂພດ. ນ້ອງໂພດນີ້ເຮັດຫຍັງແດ່? ໂພດ. ເຮັດຫຍັງແດ່ ຊ່ວຍເອື້ອຍນີ້ ຮະ? ຫຼິ້ນໝາກກະຕິ້ວບໍ່ໄດ້ເນາະ ຫຼິ້ນຢາງບໍ່ໄດ້ເດ້ເຮີ້ຍເນາະ. ຫຼິ້ນຢາງ ຫຼິ້ນໝາກກະຕິ້ວ. ເອີ ເດັກນ້ອຍ ເດັກນ້ອຍເນາະ. ຊວນກັນໄປເອົາພື້ນ ກໍໄປລາກມາ ຜູ້ລະນີ້ດຸ້ນໜ້ອຍໜຶ່ງ. ອໍ ດຸ້ນໃຫຍ່ໜຶ່ງ. ອັນນີ້ກໍດຸ້ນກາງໜຶ່ງ ກໍພາກັນແກ່ມາ. ແຕ່ວ່າຈູ້ໄຟ ຈູ້ໄຟຢູ່ເທິງເນາະ ແມ່ນບໍ່? ໂດຍ. ໂອ້ ຈູ້ໄຟຢູ່ເທິງ. ນີ້ເດ້ພີ່ນ້ອງເນາະ ໄຟຢູ່ເທິງ. ແຕ່ທີແລກຫັ້ນກໍຈຸຢູ່ຕາລ່າງ ແລ້ວເວລາຝົນຕົກຟ້າຮ້ອງຫັ້ນ ແລ້ວມັນປຽກ ມັນອັນນັ້ນ ແລ້ວກໍເລີຍເອົາຂຶ້ນໄປເທິງເຮືອນ ແລ້ວກໍເລີຍບໍ່ໄດ້ເອົາລົງເລີຍ. ຮອດໜ້າອັນແລ້ງກໍໄດ້ ຕອນໜ້າຝົນນັ້ນດັງຢູ່ຕາລ່າງ ບັດນີ້ຝົນຕົກມັນປຽກ ທາງນອກກໍປຽກ ທາງໃນກໍປຽກເບິດ ສາດແຕ່ທີ່ຮອດພຸ້ນ ສາດແຕ່ພຸ້ນຮອດທີ່ ແລ້ວກໍຫອບຂຶ້ນມາດັງເທິງເຮືອນ ແລ້ວກໍເລີຍບໍ່ໄດ້ລົງເລີຍບັດນີ້. ໂດຍ ພີ່ນ້ອງເອີຍ ໂອ້ຍເນາະ ສະພາບເພິ່ນຊັ້ນນັ້ນແປ້ນເພິ່ນເນາະ ປຽກແລ້ວຝົນຕົກລົງມານີ້ເນາະ. ຢ້ານຢູ່ບໍ່ຫຼະ ນອນກາງຄືນນີ້ອະ? ຢ້ານຢູ່. ຢ້ານບໍ່? ຢ້ານຫຍັງຫຼາຍທີ່ສຸດອະ? ຢ້ານຜີ. ຢ້ານຜີ. ປະຕູກໍບໍ່ມີໃຊ່ແມ່ນບໍ່? ໂດຍ. ເອີ ຄືນນີ້ແມ່ນງຶກໄວ້ບໍ່? ງຶກໄວ້ບໍ່? ໂດຍ. ໂອ້ ແລ້ວກາງຄືນມາກໍດັນມາຄືນຫຼັງ. ແລ້ວຕອນເຊົ້າກໍເອົາກັບມາອີກ. ຜ້າຫົ່ມຜືນນອນເຮົາໄດ້ຄົບເບິດຢູ່ບໍ່? ໂດຍ ຜ້າຫົ່ມຜືນນອນເພິ່ນ ຜູ້ມີໃຈບຸນເພິ່ນເອົາມາໃຫ້ ກໍໄດ້ໃຊ້ໄດ້ຈ່າຍ. ເອົາ ແຕ່ກີ້ນະບໍ່ມີບໍ່? ແຕ່ກີ້ນະບໍ່ມີ ຕຸ້ມຫົ່ມຂາດ ຕຸ້ມຫົ່ມຂາດຜູ້ລະຜືນ. ບໍ່? ໂດຍ. ເອີ ຕຸ້ມຫົ່ມຂາດ ເອີ ຢ້ານກັນເດ້ເນາະ. ຍາມໜາວນີ້ດຶງກັນເດ້ເນາະ ແມ່ນບໍ່? ເອີ. ຍາມໜາວດຶງໄປດຶງມາ ດຶງໄປດຶງມາ ຍາມໜາວ ດຶງໄປດຶງມາ ດຶງໄປດຶງມາເນາະ. ອີຫຼ້າ ຍາມໜາວ ໜາວຢູ່ບໍ່? ສະແງດເນາະ. ເປັນມາຈະບໍ່ໜາວເກ. ເອີ. ຢູ່ເຮືອນບໍ່ໜາວ. ເອີ ຫົ່ມຕຸ່ມກໍຍັງຄິ້ວ. ເອີ ອັນນີ້ມື້ນີ້ກໍພີ່ນ້ອງເນາະ ມາຫາເພິ່ນ ແຕ່ວ່າເປັນຈັ່ງໃດໃນເລື່ອງລາວ ທາງ ບໍ່ ຂໍອະນຸຍາດນຳ ຄືເຮົາເຫັນທີ່ຜ່ານມາຫັ້ນແຫຼະ. ແມ່ນ. ກໍມີທີມງານຫຼາຍໆຊ່ອງເພິ່ນມາສຳພາດຢູ່ເນາະ. ໂດຍ. ເພິ່ນມີຂ່າວດີຫຍັງມາແຈ້ງຕື່ມແດ່? ມີຂ່າວດີມາແຈ້ງຕື່ມ ຊິເຈາະນ້ຳ. ເຈາະນ້ຳ. ແລ້ວກໍຊື້ເສົາເຮືອນ ຊິປຸກອັນເສົາເຮືອນໃຫ້ເກົ້າເສົາ. ເຮືອນຫຍັງ? ເຮືອນດິນ ເຮືອນໄມ້? ຊື້ເສົາໄມ້ໃຫ້. ອໍ ເຮືອນຫຍັງ ແລ້ວແຕ່ເພິ່ນຊິອັນນັ້ນເຮັດໃຫ້. ໂອ້ ຢາກເຮັດໃຫ້ ຫ້ວຍ ຊິໄດ້ເຮືອນໃໝ່ເດ້ຊັ້ນ ລະກໍເວົ້າແນວນັ້ນເນາະ. ເນາະ. ຊິມີຂ່າວດີມາບອກ. ໂອ້. ເຫັນສາວບຸນເພິ່ນເອົາຂ່າວດີມາບອກມື້ເຊົ້ານີ້. ມີຄົນນັ້ນດີພໍໃຈບຸນວ່າຊິເຈາະນ້ຳບາດານໃຫ້ ແລ້ວກໍຊື້ເສົາມາ ຊື້ເສົາມາໃຫ້ເກົ້າເສົາ. ໂອ້. ເພິ່ນເອົາຂ່າວ. ໂດຍ ໂດຍ ເອົາ ດີໃຈນຳ ດີໃຈນຳ. ແລະເຮັດແນວໃດຊະຢູ່ວັງນີ້? ເດີ່ນເຈົ້າບໍ່ຢູ່ວັງນີ້? ໂດຍ. ຕົ້ນໄມ້ຕົ້ນຕອກແບບນີ້ໄດ້ຊະ ບໍ່ຢ້ານບໍ່? ຈັກຊິວ່າຈັ່ງໃດ ວ່າຢ້ານກໍຢ້ານຢູ່. ຊິຕັດກະມັນກະຄືກະເທີນເນາະ. ແຕ່ວ່າຢ້ານ ຄວາມຢ້ານກໍຢ້ານຢູ່ ຢ້ານລົມ ຢ້ານຝົນ. ຢ້ານລົມ ຢ້ານຝົນ. ຟ້າລົມຝົນຕົກມາ ຟ້າຮ້ອງຟ້າດັງນີ້ແຫຼະ ເປັນຢ້ານເດ້ເນາະ. ເອົາວ່າຢ້ານກໍຢ້ານຢູ່ ຈັກຊິເປັນຈັ່ງໃດແຫຼະ ຍັງບໍ່ຮູ້. ຄວາມຢ້ານຜ້າແຕກປານໃດ ລົມປານໃດກໍຢ້ານ ເວລາລົມພັດມັນກໍປາຍມັນຮອດພຸ້ນເດ້. ຊີ້ແຫຼະເນາະ. ເຈົ້ານອນທາງໃດເນາະ ນ້ອງອັນນ່າ ໂຣຈະນາ? ນອນຢູ່ນີ້ເລີຍ. ແຕ່ກ່ອນຊ່ວງໜ້າຫັ້ນ ໂຣຈະນານອນທາງນັ້ນ. ໂອ້. ສ່ວນນ້ອງຜູ້ນ້ອຍນີ້ນອນນີ້. ໂອ້. ແລ້ວແມ່ທາງນອນທາງກາງ ໝໍນີ້ນອນສ່ວນເບື້ອງນີ້. ໂອ້. ແຕ່ຊ່ວງນີ້ຫັ້ນກະປ່ຽນທິດປ່ຽນທາງຢູ່. ມີແຕ່ຜູ້ຍິງເບິດເນາະ. ຢ້ານເດ້ ຄັນເປັນແນວນີ້ພີ່ນ້ອງເອີຍເນາະ. ກະທຸກຢ່າງຢູ່ ແນວມັນ ມັນກະອົດທົນໄປນີ້ແຫຼະ ມັນກະ ມັນເປັນໄປໄດ້ເດ້ເນາະ. ຈັ່ງໃດທາງແຫກ ແມ່ນ ຢູ່ໄປກ່ອນ ຢູ່ໄປກ່ອນແບບນີ້ແຫຼະ ທາງຊາວບ້ານນັ້ນແຫຼະ ເພິ່ນວ່າທີ່ອັນພວກອັນເພິ່ນຜູ້ໃຫຍ່ເພິ່ນມາສຳພາດ ເພິ່ນເຫັນສະພາບເຮືອນກະຄືເຫັນນີ້ແຫຼະ. ແຄມປ່າແຄມດອນເນາະ. ແຄມປ່າແຄມດອນ ຢ້ານຢູ່ພີ່ນ້ອງເອີຍເນາະ. ເຮືອນກະບໍ່ດີ ເຮືອນຊານບ້ານບ່ອນກະຄືເຫັນເຫັນນີ້ແຫຼະ. ເຮົາກະບໍ່ໄດ້ໂກະບໍ່ໄດ້ອຳດອກ ເຕີບໜຶ່ງໄດ້ເນາະ. ໂດຍ ອັນນີ້ເພິ່ນເຂົ້າມາຊ່ອຍໄດ້ສີ່ຫ້າມື້ ກະຍັງວ່າມີຜ້າຫົ່ມຕົ້ມ ມີເຂົ້າກິນແດ່ ກະຂອບອົກຂອບໃຈນຳເພິ່ນ ເພິ່ນໃຈດີ ຊິບໍລິຈາກໃຫ້ເຮົາ. ກະຈັ່ງໄດ້ອັນ ມຶນຫູມຶນຕາຂຶ້ນ ຈັ່ງໄດ້ພັກຜ່ອນເຊົາເມື່ອຍໜ້ອຍໜຶ່ງ. ເພິ່ນກະເປັນກຳລັງໃຈໃຫ້ເຮົາ ເຮົາກະບໍ່ທໍ້. ດີໃຈຢູ່ບໍ່ສາວນ້ອງລົດຈະນາ? ໂດຍ ດີໃຈ ເນາະ. ໂດຍ ເພື່ອຊິໄດ້ຊ່ຳນີ້ນີ້ບໍ່ແມ່ນງ່າຍເດ້ເນາະ ແມ່ນບໍ່? ໂດຍ ເມື່ອຍຫຼາຍເຕີບ ເຮັດວຽກເປັນປີກະຍັງບໍ່ໄດ້ຊ່ຳນີ້ດອກ. ຫາກຊ່ວງນີ້ຄືເຮົາຫາແນວໄປຂາຍນີ້ ມີຫຍັງໃນຊ່ວງນີ້ນ້ອງລົດຈະນາ? ຊ່ວງນີ້ຫາມີແຕ່ເຮັດອັນ ເອົາອອກໄປແລ້ວບັດນີ້ ຊ່ວງນີ້ມີແຕ່ຂຽດກັບກົບ. ຂຽດກັບກົບ. ອີກໜ້ອຍຝົນຕົກລົງມາປຸບ ຂຽດກັບກົບມັນກະໄປບໍ່ໄດ້ແລ້ວ ບັດນີ້ເຂົາກະບໍ່ຢາກກິນແລ້ວ ເຂົາກະເອົາຊ່ວງຕອນຝົນອັນນີ້. ບັດນີ້ຊ່ວງນີ້ກະຂຽດກັບກົບ ຊ່ວງນີ້ເນາະ. ໂດຍ ບັດນີ້ຄັນຍາມອັນຝົນຫັ້ນຍັງໄຄແດ່ ເຮົາຫາໜໍ່ໄມ້. ເຮົາຫາໜໍ່ໄມ້ໄປແລກໄປປ່ຽນກະໄດ້ຢູ່ ກະພໍໄດ້ກິນ ກະບໍ່ເຖິງກັບຫຼາຍ ພໍໄດ້ໃຊ້ໄດ້ຈ່າຍໄດ້ກິນໄປ. ບັດນີ້ຕົກໜ້າແລ້ງມາປຸບ ຊ່ວງນີ້ມັນກະຖ້າຝົນຜ່າມັນກະຢາກຍາກແດ່. ແບບນີ້ ລົມຊັບເນາະພີ່ນ້ອງເນາະ. ໂອ້ຍ ລົມພັດວູໆໆ ຈັກແນວໃດແນວໜຶ່ງແຫຼະພີ່ນ້ອງເນາະ. ບ່ອນຢູ່ບ່ອນກິນເພິ່ນເນາະ ເບິ່ງແດ່ບໍ່ຄຳ ສະພາບບ່ອນເຮັດຢູ່ເຮັດກິນເພິ່ນໄດ໋ນີ້ ຖືວ່າ ດັງໄຟນີ້ລະວັງເດີ ລະວັງເດີ ດັງໄຟເດີ ກາກະຈາກຊະ. ຫາສັງກະສີມາບັງໆໄວ້ນີ້ ສັງກະສີເກົ່າ. ໄຟກະຢູ່ນີ້ ນອນກະຢູ່ນີ້. ຕອນແມ່ບຸນຂຶ້ນມາຖ່າຍ ມາສຳພາດຕະບິດຫັ້ນ ເປັນບໍ່ມີທາງເລັງ ບໍ່ມີທາງເບິ່ງ ບໍ່ມີບ່ອນເອົາ ບໍ່ມີບ່ອນເອົາເລີຍນະ ບ່ອນນອນ ແຖວນີ້. ແມ່ນ. ມັນເປັນຫຍັງຄືວ່າມີບ່ອນເອົາ? ເອົາ ຜ້າຫົ່ມກະຜ້າຫົ່ມຂາດເນາະ ຂາດ ສາດກະສາດຂາດ ນີ້ກະເພິ່ນ ເດັກນ້ອຍຢູ່ເຮືອນ ບໍ່ມີເວລາຢູ່ເຮືອນ ມັນກະບໍ່ໄດ້ເປັນແບບນີ້ ມັນກະບໍ່ໄດ້ແປນແນວນີ້ ມັນກະຍ້າຍໄປທີ່ຊອດທີ່ປັບ ເຂົາຍ້າຍກັນເລີຍ. ເພິ່ນມາພໍ້ໃຜກ່ອນ? ພໍ້ເຈົ້າກ່ອນບໍ່? ໂດຍ. ອໍ ມາຫາເຈົ້າທຳອິດ ເຈົ້າຮູ້ສຶກວ່າແນວໃດ ຢ້ານຢູ່ບໍ່? ໂດຍ. ຢ້ານຢູ່ຕິ? ດຽວນີ້ເດ້ຊະ? ນັ່ງລົງ ນັ່ງລົງ. ດຽວນີ້ບໍ່ຢ້ານເລີຍ? ຢ້ານຢູ່ບໍ່ ບ່າວມາຄ່ຳມາມືດແບບນີ້? ຢ້ານ. ວ້າຍເນາະ ຢ້ານບໍ່ຊະເນາະ. ຢ້ານຄົນບາດນີ້. ໂອ້ຍ ກູກະໜີວ່າຢ້ານຜີຕິ ຢ້ານຜີຢ້ານຄົນລະບາດນີ້ເນາະ. ຜີກະຢ້ານ ຄົນກະຢ້ານບາດນີ້ເນາະ. ຊິໃຫ້ມາຢູ່ບໍ່ຊະບາດນີ້ ຢ້ານບ່າວດຽວນີ້? ສະບາຍດີເດີ. ສະບາຍດີ. ມານຳດັງເນາະ. ພຸ້ນ ທາງພຸ້ນ ພຸ້ນ ສະບາຍດີ. ຊິໃຫ້ມາຢູ່ບໍ່ຊະ? ຮະ ຊິໃຫ້ມາຢູ່ບໍ່? ເຮົາຂຶ້ນຊິບໍ່ຫັກບໍ່ເອີຍ? ຂຶ້ນມາໂລດ. ຮະ ມື້ນັ້ນເຮົາເບກເຂົ້າມາຢ້ານຊັ້ນພຸ້ນນະ ຢ້ານມັນຫັກໄດ໋. ຈື່ເພິ່ນຢູ່ບໍ່ພຸ້ນ? ຈື່ຢູ່ບໍ່? ຍັງໃຫ້ເພິ່ນເຫັນແດ່ບໍ່ຄັບ? ຄົນຫຼໍ່ໆຄືບ່າວນີ້ເຫັນນະ ເຫັນບໍ່ນີ້? ຄົນຫຼໍ່ ຄົນງາມໆ ຄົນຫຼໍ່ໆ. ຈື່ຢູ່ ຊື່ເພິ່ນບໍ່ແນະນຳຊື່ຖາມເພິ່ນ. ໂອ້ ຢ້ານເພິ່ນຢ້ານເນາະ. ບ່າວສາລີ ຄົນໂກ້ ເນາະ ບ່າວສາລີ ບ່າວສາລີເນາະ. ອັນນີ້ບໍ່ຈິດເດີ ບໍ່ຈິດ ຢ້ານວ່າ ຢ້ານບອກໄວ້ກ່ອນໄດ້ເນາະ. ແມ່ນ ຢູ່ວັນທາ. ອັນນີ້ບໍ່ຈິດ ບໍ່ຈິດເນາະ. ອັນນີ້ບ່າວຫຍັງ ບ່າວສາລີ ເງິນຊິໃຊ້ບໍ່ມີ. ບ່າວຄຳ ບ່າວຄຳ. ບ່າວຄຳເນາະ ກະບໍ່ຕ້ອງຢ້ານເດີລະ. ແມ່ນ ເພາະຄືທາງອ້າຍເອງກະເປັນໝູ່ບ້ານດຽວກັນກັບທາງເອື້ອຍບຸນ ແລ້ວກະເປັນທີມງານຊ່ວຍເຫຼືອຄົນທຸກຍາກຄືກັນນີ້ແຫຼະ. ກະມື້ນີ້ກະເອົາມານັ່ງໂອ້ນັ່ງລົມກັນ ຄຸຍກັນໃນເລື່ອງທີ່ໄປທີ່ມາເນາະ. ແມ່ນ ທາງຄອບຄົວ ມີແຕ່ສູ້ແຫຼະນ້ອງເດີເນາະ ສູ້ ສູ້. ຄວາມຝັນຂອງເຈົ້າອີ່ຫຍັງກໍດຽວນີ້? ຄວາມຝັນກໍບໍ່ຮູ້ເນາະ. ຍັງບໍ່ທັນໄດ້ຝັນ. ຢາກເປັນຈັ່ງໃດ? ຢາກໄດ້ຫຍັງຄວາມຝັນນີ້? ຍັງບໍ່ທັນຮູ້ເນາະ. ບໍ່ແລງ ຢາກໄດ້ທີ່ສຸດຄືຕອນນີ້ຄືອີ່ຫຍັງ? ບໍ່ຈັກ ຂອງເທີນ. ບໍ່ຕິດລຸ້ນເພິ່ນ ເພິ່ນເນາະ. ເອົາໃຫ້ເພິ່ນໃຊ້ ໃຊ້ດູຫາ. ລອງເບິ່ງພີ່ນ້ອງ ລອງເບິ່ງ. ເອົາຫຍັງທີ່ສຸດ? ບໍ່ກົດດັນເອົາໄດ້ເນາະ ຈັ່ງນັ້ນເນາະ. ນ້ຳເພິ່ນກໍເອົາໃຫ້ແລ້ວ. ຍັງບໍ່ໄດ້ ອັນນີ້ໃດກໍໄດ້ເນາະ ນະເນາະ ອັນນີ້ໃດກໍໄດ້ຊິດອກ ສຸດແລ້ວແຕ່ ວາງອັນນັ້ນ ຄວາມຝັນຍັງ ມັນຍັງຄວາມຝັນຍັງ ມັນຍັງບໍ່ແລ້ວ. ຢາກໄດ້ເຮືອນເນາະ ໃຫ້ມັນແລ້ວນີ້ແຫຼະ. ຄິດຍາກໃນຄວາມຝັນເພິ່ນຫຼາຍເນາະ. ຊິຖ້າຝັນມື້ແລງບໍ່ເນາະ? ສູ້ໆເນາະ. ໂດຍ ສູ້ໆຫັ້ນແຫຼະ. ໃຜຊິຄິດວ່າຊິໄດ້ມານັ່ງຢູ່ແບບນີ້ເນາະ. ຊ່ຳນີ້ມານະບໍ່ແຕ່ເກົ່າ? ຊ່ຳນີ້ໃຫ້ກຳລັງມາແລ້ວ ກຳລັງເຂົ້າຮອດສວນບ້ານຊ່ຳນີ້. ໄປໃສກໍ? ໄປຫາຂຽດມື້ນັ້ນ ຊ່ຳນີ້ແລ້ວຈັ່ງໄດ້ມາມື້. ໄປຫາຂຽດກາງເວັນນີ້? ກາງເວັນ. ໂອ້ ໄປແຕ່ເຊົ້າ ເພື່ອຍ່າງມາຮອດບ້ານມັນກໍຄ່ຳ. ຍ່າງໄປເນາະ. ໂດຍ ໄປນຳບໍ່? ບໍ່. ບາງເທື່ອກໍມາແຕ່ເວັນ ບາງເທື່ອກໍມາຊ່ຳນີ້ແຕ່ລະມື້. ເຮົາກໍມາບໍ່ປົກກະຕິເນາະ ບາງເທື່ອເຮົາກໍຂຶ້ນມາຄ່ຳແດ່ ບາງເທື່ອເຮົາຍ່າງຮອດເຮືອນມັນກໍມືດພໍດີ. ໂດຍ ບາງມື້ກໍເຮົາມາແຕ່ເວັນແດ່ ວ່າມາຍາມເຮືອນກໍພໍດີອັນ 6 ໂມງ 5 ໂມງ ບາງເທື່ອເຮົາກໍມາບໍ່ປົກກະຕິ. ຊຸມລູກເຂົາກໍຊ່ຳນີ້ເຂົາກໍຍັງຢູ່. ຢ້ານໄດ໋ຊ່ຳນີ້ເນາະ ຊ່ຳນີ້ແມ່ຍັງບໍ່ມາເນາະລະເນາະ ແມ່ນບໍ່? ຢ້ານເດ້ເນາະ. ໂດຍ ມາຄ່ຳ ບັດມາມື້ ບັດມາຕາເວັນຫານ້ອຍນັກ ແລ້ວກໍມາຕາເວັນ ມາຄ່ຳຄືມື້. ຫາກເຂົ້າໂຮງຮຽນຢູ່ ຕອນນີ້ເຂົ້າຢູ່ບໍ່? ຕອນນີ້ເພິ່ນອອກ ອອກແລ້ວ. ຢູ່ໃສກໍ ຢູ່ຫ້ອງໃດກໍ ຄັນຮຽນ? ຫ້ອງ ປ.5 ອ່ານໄດ້ຂຽນອອກແລ້ວ? ອ່ານໄດ້ຢູ່ ຂຽນໄດ້ຢູ່ ຂຽນໄດ້ຢູ່ ອ່ານໄດ້ຢູ່ ວ່າຊັ້ນໄດ໋. ເພິ່ນອັນບໍ່ມີເງິນໄປຕໍ່ ກໍເລີຍຢູ່ສະຫງະຮຽນຕອນຮອດຫ້ອງ ປ.5. ເພິ່ນຜູ້ນັ້ນເດ້ ນ້ອງຫຍັງເກາະ ນ້ອງ ນ້ອງໂຊນ ເຮົາໄປເຂົ້າ ປ.1. ອໍ ຍັງຮຽນຢູ່ດຽວນີ້. ຜູ້ນີ້ເດ້ຫາ? ຍັງ ເພິ່ນບໍ່ຮັບ ມັນດື້ໂພດ. ດື້ໂພດເນາະ. ຢ່າດື້ຕິຫຼ້າເດີເນາະ. ດື້ໂພດ ເພິ່ນເລີຍບໍ່ຢາກຮັບ. ໄປຮຽນລົງໄປນີ້ຢູ່ແປັບດຽວ. ໂດຍ ມາ ຢາກມາເນາະ. ແມ່ນ. ເອົາ ພີ່ນ້ອງເນາະ ຄືຊິປະມານນີ້ແຫຼະ. ກໍທາງບໍ່ຈິດເອງກໍພຸ້ນແຫຼະເດີ ມື້ໜ້າມື້ໃນຊິໄດ້ມາຢ້ຽມມາຢາມ. ມື້ນີ້ກໍມີຂອງຕິດໄມ້ຕິດມື. ໂດຍ ຈາກອັນນ່າ ຢູ່ໃນລົດນັ້ນແຫຼະເດີ. ລົງມາແຕ່ທາງເຊໂປນພຸ້ນມື້ນີ້ ຕັດມາພີ້ເລີຍພີ່ນ້ອງເອີຍເນາະ. ເຊໂປນເມືອງພີນພຸ້ນແຫຼະ. ເຄີຍໄປຢູ່ເອື້ອຍ? ພີນພະລານ. ບໍ່ເຄີຍໄປຈັກເທື່ອ ຮອດແຕ່ພະລານຫັ້ນແຫຼະ. ຮອດແຕ່ພະລານ ພະລານພຸ້ນແຫຼະ. ໂອ້ ຮອດແຕ່ຢູ່ແຕ່ເຂດພະລານ ຫາຂຶ້ນໄປຫັ້ນກໍບໍ່ເຄີຍຮອດຈັກເທື່ອ. ຢາກໃຫ້ມາອີກຢູ່ບໍ່? ໂດຍ ເນາະ ຄັນຢາກໃຫ້ມາກໍຊິມາເດ້ບາດນີ້ເນາະ. ພວກນີ້ຄືສົມຈິດສົມໃຈຢ້ານວ່າຊັ້ນ. ຢ້ານເນາະ. ຢ້ານ ຢ້ານເຈົ້າບໍ່? ຢ້ານບໍ່ຈິດ. ໂອ້ຍ ເຈົ້າບໍ່ຫຼໍ່ຄືຂ້ອຍບໍ່ ເນາະ. ຊິໄດ້ເກີດມາບໍ່ຫຼໍ່ນີ້ວ່າຊັ້ນ. ຂ້ອຍລຸ້ນເອົາ 10 ລໍ້ມາແກ່ຍັງບໍ່ເບິດຄວາມຫຼໍ່ຂ້ອຍນະ. ຈັກຊິແບ່ງຈັ່ງໃດ? ຢາກໃຫ້ມັນເບິດແມ່ນບໍ່? ຢາກໃຫ້ມັນເບິດຄວາມຫຼໍ່. ອຸກໃຈຢູ່ຕົວນີ້ກໍໄດ້ເນາະ. ເອົາ ຢ່າຫົວກັນໄດ້ພີ່ນ້ອງເອີຍເນາະ. ບໍ່ເປັນຫຍັງ ກະອົດທົນເດີນ້ອງເດີເນາະ ສູ້ໆ. ໂດຍ ກັບອີກຢ່າງກໍຂໍໃຫ້ຄວາມຝັນເປັນຈິງນັ້ນແຫຼະ. ສາທຸ ສົມພອນ. ຂໍໃຫ້ຄວາມຝັນເປັນຈິງເນາະ. ສາທຸ ຂໍໃຫ້ຄວາມຝັນ ບໍ່ໄດ້ມື້ໜ້າມື້ໃນເດີຫຼ້າເດີ ມື້ໜ້າມື້ໃນ. ສະບາຍດີ ສະບາຍດີ ສະບາຍດີ. ຂອບຂອບໃຈຫຼາຍ. ໂດຍ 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 ມາ ມາ ພີ່ນ້ອງເອີຍ ມາ ມາເນາະ. ເບິ່ງດູຊິຖ່າຍຮູບງາມໆ. ໄປພີ່ນ້ອງເອີຍ ອັນໃດກໍມີແຕ່ວ່າລຸ້ນເບິ່ງເດີພີ່ນ້ອງເດີເນາະ ມື້ອື່ນຊິເປັນແນວໃດກໍຕິດຕາມເບິ່ງ. ໂອ້ຍ ລົມຊ້ຳພີ່ນ້ອງເອີຍເນາະ ຕິດຕາມເບິ່ງນຳກັນພີ່ນ້ອງເອີຍ. ໂອເຄພີ່ນ້ອງເອີຍເນາະ ສະບາຍດີ.